ຄັບ ທັກທາຍສະບາຍດີຍາມເຊົ້າພີ່ນ້ອງເອີຍ. ມາຕໍ່ນົກກະຕຸງ ຫຼືວ່ານົກອີລຸ່ມຫັ້ນລະນີ້ ແຕ່ບ່າວຈັນບໍ່ມາດົນລະຢູ່ນີ້ນະ ປະມານ 2 ອາທິດ 3 ອາທິດແລ້ວ ແຕ່ວ່າຝົນບໍ່ຕົກພີ່ນ້ອງ ນ້ຳແຫ້ງພີ່ນ້ອງເອີຍ. ກໍບໍ່ຮູ້ວ່າມັນຈະມີນົກຫຼືບໍ່ມີ ແຕ່ໄປປັກຄືນຢູ່ພຸ້ນລະນີ້ ຂ້າງຕົ້ນໄມ້ ເພິ່ນມາທາງນີ້ນະ ກໍບໍ່ຮູ້ວ່າຈະມີນົກບໍ່ ບໍ່ມີນົກບໍ່ ກໍບໍ່ຮູ້ເນາະ ເພາະວ່າບ່າວຈັນກໍມາຕໍ່ລອງເບິ່ງຊື່ໆນະ ວ່ານ້ຳແຫ້ງນະ ຢ້ານນົກຈະບໍ່ຢູ່ນະ ນົກກະຕຸງຫັ້ນ. ອັນນີ້ອັນໜຶ່ງ ອັນສອງມາຄືວ່ານົກກໍລັກສະນະມັນບໍ່ຢາກຫ້າວປານໃດນະພີ່ນ້ອງ ຝົນບໍ່ຕົກບໍ່ ຫຼືວ່າລະດູການຟັກໄຂ່ບໍ່ນະ ນີ້ຄືບໍ່ເຫັນນົກລະ. ແມ່ນປົກກະຕິນະ ເຮົາຕໍ່ແບບນີ້ນະ ມັນ ຖ້າໄດ້ຍິນສຽງມັນບິນມາໂລດໃດ໋. ມື້ນີ້ບໍ່ໄດ້ຍິນຊ້ຳ ບໍ່ເຫັນບິນມາຊ້ຳ. ເຂົ້າກໍສູງແລ້ວ ປະມານແຂນໜຶ່ງນີ້ລະ. ແຕ່ນາໂຕນີ້ນີ້ຍັງຕ່ຳຢູ່ ໂຕນີ້ນີ້ ໂຕນີ້ນະ ເຂົາກໍຫາກໍເລີ່ມໃສ່ອາທິດແລ້ວໆນະ. ນີ້ບັນຍາກາດຢູ່ທົ່ງຢູ່ທ່າຕອນເຊົ້າເນາະ ກໍຕ້ອງລອງເບິ່ງເນາະ ຈະມີນົກບໍ່ມີນົກກໍບໍ່ຮູ້ລະພີ່ນ້ອງ. ໄປ ພາພີ່ນ້ອງໄປເບິ່ງກ່ອນພີ່ນ້ອງເອີຍ ນົກກໍຈະມາບໍ່ມາ ບ່າວຈັນກໍບໍ່ໄດ້ສ່ອງເບິ່ງດີໆ ມານັ່ງໄກເຕີບເນາະ ບໍ່ມີບ່ອນໃຫ້ມານັ່ງຢູ່ເສັ້ນທາງພີ້ ຢູ່ແຈສຸດປ່າພຸ້ນແຫຼະ ຢູ່ຫັ້ນກໍໄປແຈສຸດປ່າຫຼາຍກໍມີຄົນອີກແລ້ວ ຢູ່ຫັ້ນກໍໄດ້ ໄປເບິ່ງໄປເກັບເອົາຊະພີ່ນ້ອງ. ໄປ ຈະມີຮອຍຕຳຮອຍເຕະບໍ່ ຫຼືວ່າຈະມີອັນໂຕມາຕຳບໍ່ ຄັນບໍ່ຖືກກໍໄປເບິ່ງກ່ອນ ຢາກຮູ້ເນາະ ຢາກຮູ້ວ່າມີໂຕຕຳມີໂຕເຕະບໍ່ ຫຼືວ່າບ່ວງເຮົາຫັ້ນມັນຢູ່ຊື່ໆບໍ່ນະ ກໍຢາກໄປເບິ່ງຊື່ໆ ໄປ ກໍເລີຍວ່າບໍ່ຕຳບໍ່ເຕະ ກໍເລີຍວ່າເກັບເລີຍຫັ້ນລະ. ຫາກິນຍາກພີ່ນ້ອງເອີຍ ທາງນະຄອນຫຼວງຫາກິນຍາກ ເພາະເນື່ອງຈາກວ່າມີຄົນຫຼາຍໂພດ ຄົນຫາກິນ. ມື້ເຊົ້າກໍພົບເຈົ້າຂອງນາເດ້ ມາແຕ່ເຊົ້າ ເພິ່ນກໍມາເບິ່ງນ້ຳວ່າຊັ້ນ. ໂອ້ຍ ແຕ່ກີ້ນີ້ມາຕໍ່ແຖວນີ້ໃໝ່ໆນະ ໂອ້ ຕໍ່ບາດດຽວນີ້ມາເລີຍ ບິນມາພຸບພັບພຸບພັບສອງສາມໂຕພຸ້ນນະ. ດຽວນີ້ນີ້ ນັ້ນລະພີ່ນ້ອງເອີຍ ເກັບເລີຍ. ຖ້າວ່າມັນມີນົກນີ້ ມັນກໍມາແລ້ວລະ ແຕ່ວ່ານ້ຳຢາກແຫ້ງນະນີ້ ນ້ຳຢາກແຫ້ງແລ້ວພີ່ນ້ອງເອີຍ ເພາະວ່າຝົນບໍ່ຕົກຫຼາຍມື້ ຝົນບໍ່ຕົກຫຼາຍມື້ແລ້ວກໍ ນີ້ນ້ຳມີແຕ່ວ່າຂ້ອນໆແບບນີ້ເດ້ ແຕ່ວ່າໄດ້ຫາກິນວິທີໃໝ່ແລ້ວ. ນາເຂົ້າກໍແມ່ນຢູ່ກາງໃນເມືອງເດ້ພີ່ນ້ອງເອີຍ. ທາງນັ້ນກໍມີຄົນ ທາງນີ້ກໍມີຄົນ ທາງນີ້ກໍສະຖານ ລົດເຂົາເຈົ້າກໍໄປໄປມາ ມັນແລ່ນບໍ່ຂາດ ນົກກໍບໍ່ກ້າອອກນະ. ໂອ້ຍ ບໍ່ມີຫຍັງມາຕຳມາເຕະພີ່ນ້ອງເອີຍ ນີ້ ບໍ່ມີນົກ ວ່າແລ້ວ ບໍ່ມາຊ້ຳພີ່ນ້ອງ ຢູ່ຊື່ໆໝົດບ້ອງກໍໄດ້. ໂອ້ ບໍ່ຕຳບໍ່ເຕະຫຍັງເລີຍ ແຕ່ວ່າຢູ່ນີ້ມັນໃກ້ຄົນນະພີ່ນ້ອງ ນີ້ ນົກບໍ່ກ້າອອກເລີຍ. ທາງນີ້ມັນມີຄົນອີກ ຢູ່ແຈຮົ້ວນີ້ນະ. ໄປເກັບກ່ອນພີ່ນ້ອງ ບໍ່ມີຮອຍຕຳດອກ ສະແດງວ່ານົກບໍ່ຢູ່ພີ່ນ້ອງເອີຍ. ນ້ຳແຫ້ງແລ້ວກໍນົກໜີໄປບ່ອນອື່ນໝົດແລ້ວ ໜີໄປບ່ອນມີນ້ຳນະ. ນ້ຳແຫ້ງນະ ນ້ຳໃນນາເຂົ້າບໍ່ມີແລ້ວ. ໄປພີ່ນ້ອງເອີຍ ກັບ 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 ກັບພີ່ນ້ອງ ຝົນບໍ່ຕົກນ້ຳແຫ້ງ ນົກບໍ່ຢູ່ແຖວນີ້ ບໍ່ຊັ້ນນີ້ນົກນະມີແທ້ພີ່ນ້ອງເອີຍ ແຕ່ມີກໍຢາກຫາຍາກຫັ້ນລະ ກັບກ່ອນພີ່ນ້ອງ. ໄປທາງບົກບໍ່ໄດ້ ຈະໄດ້ລົງທາງນ້ຳພີ່ນ້ອງເອີຍ ນ້ຳແຫ້ງໝົດ ເຫັນບໍ່ ເປັນໂບກເປັນແບບ. ມີແຕ່ຄັນຫາຂີ້ເດືອນໄດ້ມາໃສ່ເບັດກົບພີ່ນ້ອງເອີຍ ເບັດກົບນີ້ ໂອ້ ຄືຊິຕິດດີຢູ່ ແຕ່ກໍເຂົາກໍມາໃສ່ແລ້ວເດ້. ຄັບ ເອົ້າ ເຮົາຈັ່ງກໍຂໍອຳລາພາຈາກກ່ອນ ຈາກທົ່ງຈາກທ່າ ຈາກປ່ານາເຂົ້າ ທີ່ຂຽວງາມອຸ້ມຖົມ ເຕັມໄປດ້ວຍບັນຍາກາດອັນສົດຊື່ນແຈ່ມໃສພີ່ນ້ອງເນາະ. ຂໍກັບກ່ອນພີ່ນ້ອງ ພົບກັນໃນໂອກາດໜ້າ ຫຼືວ່າຄລິບໜ້າຕໍ່ໄປອີກພີ່ນ້ອງ. ສຳລັບຄລິບນີ້ ບ່າວຈັນກໍຂໍອວຍພອນໄຊໃຫ້ FC ໝົດທຸກຄົນທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ ເບິ່ງແລ້ວກໍຈົ່ງມີສຸຂະພາບແຂງແຮງພຽງໃດ ແລ້ວກໍຝາກໄລຝາກແຊ ຝາກຕິດຕາມໃຫ້ບ່າວຈັນແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບາຍບາຍ ພົບກັນໂອກາດໜ້າ.